ອັນນີ້ນ້ຳຕົກຕາດກວາງຊີ. ອັນໝູ່ບ້ານບູຮານ. ວັນເຮືອນພັກວັນວິສາ. ມາເບິ່ງເຂົາເຈົ້າຂາຍເຄື່ອງ. ໝາກອາໂວກາໂດ ບ້ານພັກວັນວິສາ ຢູ່ຕາດກວາງຊີ ເມືອງຫຼວງພະບາງ. ລາຄາເປັນກັນເອງ ບໍ່ແພງ. ໜ່ວຍໜຶ່ງເທົ່າໃດ? ອັນລະ ຂາຍເປັນໂລ. ໂລບໍ່? ໂລໜຶ່ງຈັກຂີດ? ໂລໜຶ່ງ 10 ຂີດ. ເອີ ໂລໜຶ່ງ 10 ຂີດເນາະ. ສາທຸ. ກໍເລີຍເອົາ 3 ໂລ. ບໍ່? ອໍ ສາທຸ ສາທຸ. ມັນໃຫຍ່ເດ້ຂະໜາດ. ບໍ່? ຫວານບໍ່? ບໍ່ ບໍ່ຫວານ ຈະເຮົາສັ່ງແລ້ວໃສ່ນ້ຳຕານ. ໃສ່ນ້ຳຕານເອົາເນາະ. ອັນນີ້ໝາກອາໂວກາໂດເດີ ອັນນີ້ນະ. ປູກເອງແມ່ນບໍ່ນີ້? ຢູ່ບ້ານເຮົານີ້ແມ່ນບໍ່? ໃສ່ ເອີ ໄປສຳຫຼວດຕົ້ນໝາກອາໂວກາໂດກ່ອນ. ໂອ້ ເດ້ໆ ຫາກໍເຫັນເປັນຄັ້ງທຳອິດນີ້. ໂອ້ ແມ່ນບໍ່? ເດ້ ຕົ້ນໝາກອາໂວກາໂດບ້ານເຮົານີ້ນະ. ແມ່ນໝົດບໍ່ນີ້ນະ? ໂດຍ. ເອີ ຊິໄປໃສນີ້ແມ່ອອກ? ອໍ ໂອເຄ. ເອີ ສຳຫຼວດ ສຳຫຼວດ ສຳຫຼວດທາງ. ອໍ ງາມແທ້ນີ້ ງານບູຮານ. ອັນນີ້ ບ້ານພັກບູຮານ ແຄມນ້ຳຕາດກວາງຊີ ງາມໆ. ເອີ ອັນນີ້ນ້ຳຕົກຕາດກວາງຊີເດີ ເບິ່ງທຳມະຊາດຄວາມງາມ ຜູ້ໃດບໍ່ໄດ້ມາເຫັນກໍໃຫ້ມາ. ອັນນີ້ເປັນໝູ່ບ້ານຊົງລາວ. ພຸ້ນ ນ້ຳຕົກຕາດ ອໍ ໂຕ ບັນຍາກາດທຳມະຊາດ ສຸດຍອດ ສຸດຍອດ. ຂຶ້ນໄປຊັ້ນເທິງພຸ້ນຫວາ? ອໍ ມາສຳຫຼວດເບິ່ງເຮືອນ. ໂອ້ ໂທ້ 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 ບ່ອນພັກບ່ອນເຊົາ. ອັນນີ້ແມ່ນຫຍັງນີ້ນະ? ຕັ້ງໄຟ ຕັ້ງໄຟ. ໂອ້ ນະ ບ້ານພັກອອນວິສາ ນອນຟຣີ. ເອົາ ໃຫ້ສຳພາດເບິ່ງດູນີ້ນະ. ໂດຍ ສະບາຍດີ ຕອນນີ້ມາຣີສອດວັນວິສາຂອງແມ່ອອກ ວັນເພິ່ນເປັນໂຍມອຸປະຖຳສາທຸໃຫຍ່ ກໍເປັນຜູ້ທີ່ມັກໃຝ່ໃນທຳ ເພິ່ນກໍມາສ້າງສະຖານທີ່ໄວ້ເພື່ອພັກຜ່ອນຕອນແກ່ຕອນເຖົ້າ. ຖືວ່າມື້ນີ້ສາທຸໃຫຍ່ເພິ່ນໄດ້ພາມາເບິ່ງ ເພິ່ນ ສາທຸໃຫຍ່ຫຍັງ? ສາທຸໃຫຍ່ຈັນທະລິນ ວັດພູຫ້ວຍ. ຕອນນີ້ເຮົາຢູ່ໃສເນາະ? ຕອນນີ້ພະອາຈານ ກວາງຊີ ແລ້ວກໍເພິ່ນຊິມາພາເບິ່ງບ່ອນເພິ່ນຊິເຮັດກຸຕິ. ໂອ້ ຕັ້ງກຸຕິບ່ອນ ກໍທີ່ແຄມນ້ຳ ແຄມນ້ຳ ທາງຕົກຕາດກວາງຊີ. ຂອບໃຈພະອາຈານອຸໄທ ສ ວຽງໄຊ ທີ່ໃຫ້ສຳພາດ. ພະອາຈານສົມບູນ ວີລະວົງ ຕອນນີ້ຖ່າຍທອດສົດຜ່ານຢູທູບ. ໂດຍ ແມ່ນໃດສົນໃຈ. ຕອນນີ້ເຮົາຢູ່ໃສນີ້ນະ? ຕອນນີ້ຢູ່ນ້ຳຕົກຕາດກວາງຊີ. ພະອາຈານເປັນຄົນແຂວງໃດເນາະ? ຂ້ານ້ອຍເປັນຄົນຫຼວງພະບາງ. ໂອ້ ເຈົ້າ ເຈົ້າ. ມື້ນີ້ມາເຮັດຫຍັງເນາະ? ມີວຽກຫຍັງ? ມື້ນີ້ພາພໍ່ແມ່ຄູບາອາຈານ ຂ້ານ້ອຍມານຳພໍ່ແມ່ຄູບາອາຈານ ມາເບິ່ງສະຖານທີ່ທີ່ກໍ່ສ້າງວັດໃໝ່. ໂອ້ ເຈົ້າ ເຈົ້າ ເຈົ້າຊິມາສ້າງວັດຢູ່ແຄມຕາດກວາງຊີ. ຈະເລີນພອນເດີ ຂ້ານ້ອຍເດີ ໃຫ້ຮຸ່ງເຮືອງ ຖວາຍ ເນື້ອທີ່ດິນໃຫ້ ກໍເລີຍມີພາ ເຈົ້າ ເບິ່ງ ເຈົ້າ ເຈົ້າ ເຈົ້າ. ເອົາ ໂອ້ ໜ້າສົນໃຈ ໜ້າສົນໃຈ. ໂດຍ ໄດ້ແລ້ວຂະນ້ອຍ ໂດຍ.